ສະບາຍດີ, ເຮົາມາຈະມາແນະນຳກ່ຽວກັບການແຍກແອັບໃຫ້ເປັນສອງໂຕເນາະ. ໂຕນີ້ມີຄົນຖາມມາກໍເລີຍວ່າມາແນະນຳເລີຍຊະ ວ່າຢາກຫຼິ້ນ WhatsApp ສອງໂຕເຮັດຈັ່ງໃດ, ຫຼິ້ນ Messenger ສອງໂຕເຮັດຈັ່ງໃດ, ແລ້ວກະຫຼິ້ນສອງຈໍຢູ່ໃນໂທລະສັບຂອງ Xiaomi ເຮັດຈັ່ງໃດເນາະ. ສຳລັບ MIUI 10 11 ດຽວເຮົາມາແນະນຳກັນເລີຍ, ກໍຄືເຂົ້າມາທີ່ Setting ເນາະ ໂດຍແລ້ວເລື່ອນລົງມາ ສັງເກດວ່າໂຕ Duo App ທີ່ມີຢູ່ໃນເວີຊັນ 10 ຫັ້ນ ມັນຈະຫາຍໄປແລ້ວເນາະ. ໂຕນີ້ມັນຈະໄປເຊື່ອງໄວ້ຢູ່ບ່ອນທີ່ຄຳວ່າແອັບ ໂດຍ ແລ້ວເຂົ້າມາຫາໂຕນີ້ Duo App ໂດຍທີ່ນີ້ຢາກຫຼິ້ນ Messenger ສອງໂຕກໍເປີດອອກມາ, ກົດເປີດອອກມາ. ໂອເຄ ຖ້າມັນໂຄນແອັບອອກມາອີກໜ້ອຍໜຶ່ງເນາະ. ໂອເຄ ທີນີ້ເຮົາກໍມາເປີດໂຕນີ້. ໂອເຄ ແລ້ວມັນຈະຂຶ້ນໄອຄອນເປັນສອງໂຕໃຫ້ເຮົາແລ້ວເນາະ ຢູ່ເດ ກໍຄືໂຕນີ້ ແລ້ວກໍໂຕໃໝ່ຂອງເຮົາຂຶ້ນມາແລ້ວເນາະ. ແລະ ທີນີ້ເຮົາຢາກຫຼິ້ນສອງຈໍ ມີວິທີງ່າຍໆຢູ່ສອງວິທີ ກໍຄືກົດແທັບໂຕນີ້ ແລ້ວກົດແຍກຈໍຢູ່ເທິງນີ້ປຶບ ແລະ ຢາກຫຼິ້ນແອັບໃດ ຫຼືວ່າໂຕໃດຂຶ້ນໄປ ເຮົາກໍສະໄລຂຶ້ນໄປເທິງ. ໂອເຄ ແລະ ຢູ່ລຸ່ມເຮົາຈະເບິ່ງວິດີໂອ ເຮົາກໍກົດເຂົ້າມາໂຕນີ້ເລີຍ ມັນກໍສາມາດຫຼິ້ນແອັບພ້ອມກັນ ແລ້ວກໍເບິ່ງໜັງເບິ່ງເພງໄປພ້ອມກັນ. ແລະ ທີນີ້ຢາກປິດກໍກົດຄ້າງໄວ້ ແລ້ວກໍກົດສະໄລລົງເລີຍ. ທີນີ້ເຮົາກໍສາມາດຫຼິ້ນສອງໂຕໄດ້ລະເນາະ. ໂອເຄ ສຳລັບໂຕນີ້ເປັນວິດີໂອສັ້ນໆເນາະ, ດຽວຕໍ່ໄປເຮົາຊິມາແນະນຳກ່ຽວກັບການແຍກຊິສເຕັມຂອງເຄື່ອງໃຫ້ເປັນສອງຊິສເຕັມ ຄືໜ້າຫຼັກ ແລະກະໜ້າສຳຮອງ. ນີ້ ໃຫ້ເຂົ້າໄປທີ່ Setting. ຖ້າໃຜເຄີຍຫຼິ້ນ MIUI 10 ມາກ່ອນແລ້ວ ເຮົາກໍຈະຮູ້ແລ້ວເນາະວ່າມັນຈະມີ Second Space, ແຕ່ວ່າທີນີ້ຖ້າເປັນ 11 ປຶບ ມັນຈະຫາຍໄປສຳລັບໄອຄອນໂຕ Second Space ມັນຈະມາເຊື່ອງໄວ້ຢູ່ນີ້ເນາະ ໂຕນີ້ My Device ໂດຍ ຄລິກເຂົ້າໄປປຶບ ລືມແລ້ວເນຍ. ໂອ້ ຫຼົງ ຢູ່ບ່ອນນີ້ Fingerprint.